ເອົາ ທ່ານຜູ້ຊົມ ຕໍ່ຈາກນີ້ໄປກໍຈະເຖິງເວລາລົງເຮັດວຽກແລ້ວບາດນີ້. ໄປເບິ່ງນຳກັນເລີຍບາດນີ້ ຢູ່ທົ່ງນານີ້. ເອົາ ລົງອອກແຮງງານບາດນີ້. ທົ່ງນານີ້ແມ່ນໝົດອັນນີ້. ທຳອິດກໍຊິໄດ້ຖາງຫຍ້າກ່ອນ. ເອົາ ບາດນີ້ກໍໄປເລາະເບິ່ງແຕ່ລະທີ່ແຕ່ລະບ່ອນເບິ່ງ. ອັນນີ້ທາງລຸ່ມ ເອົາ ອັນນີ້ຮ່ອງນ້ຳຢູ່ນີ້. ອັນນີ້ແມ່ນຫົວນາ ມີສຸມໄມ້ຫົກ ອັນນີ້ກໍມີໄມ້ໄລ່ ເລາະເບິ່ງ. ໂອ້ ຄືວ່າເຫັນເຫັດຢູ່ຫັ້ນ ແມ່ນເຫັດແນວເປັນກິນບໍ່? ໂອ້ ທ່ານຜູ້ຊົມເອີຍ ເຫັດປວກພຸ້ນນະ. ຄັກຫຼາຍໆ ອອກຢູ່ຈຸມປວກ ໂພນປວກ. ໂອ້ ບານໝົດແລ້ວ ແກ່ໝົດແລ້ວເຫັດນີ້. ຕາຍ ແຕ່ວ່າຄືຊິຍັງເປັນກິນຢູ່ຕິນີ້. ຕາຍ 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 ມັນຢາກນານເຫັນເດ້ນີ້. ໂອ້ ຍັງເປັນກິນຢູ່. ອໍ ມັນພໍເລີ່ມບານນີ້ ໂອ້ ຄັກເນາະ. ແຕ່ວ່ານານເຫັນໂພດເດ້ນີ້. ແຕ່ວ່າກໍຍັງໂຊກດີຢູ່ ຍັງພໍເປັນກິນ. ໂອ້ ນີ້ກໍແມ່ນເບິດທ່ານຜູ້ຊົມເອີຍ ເຫັດປວກນະ. ບານໝົດແລ້ວ. ຄືຊິບໍ່ມີໃຜມາທີ່ນີ້ ບໍ່ມີຄົນມາດົນແລ້ວເດ້ນີ້. ໂອ້ ຕາຍ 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 ເກັບກ່ອນ ເກັບເຫັດກ່ອນ. ເຮັດວຽກ ໂອ້ຍ ເຮັດວຽກຢູ່ນີ້ໝົດມື້ລະມື້ນີ້ນະ. ແກ່ລະເຫັດນີ້ນະ. ໂອ້ ມັນນານເຫັນໂພດລະ. ນີ້ ພໍເປັນກິນຢູ່ ກາຍນີ້ແລ້ວກໍບໍ່ເປັນກິນລະ. ເກັບເຫັດປວກກ່ອນ. ຫຼາຍອີ່ຫຼີ. ໂອ້ຍ ແຕ່ມັນແກ່ລະ ແກ່ກໍຍັງພໍໃຊ້ການໄດ້ຢູ່ ພໍກິນໄດ້. ເກັບໄວ້ກ່ອນ ແລ້ວຈັ່ງຊິເຮັດວຽກ. ນີ້ຜົນງານມື້ນີ້ ເຫັດປວກ ເອົາສ່ຳນີ້ພໍລະ. ອັນນັ້ນມັນແກ່ໂພດລະ ບໍ່ເອົາລະ. ຕອນນີ້ກໍຊິໄດ້ເອົາພ້າຖາງກ່ອນ. ມາອອກແຮງງານ. ມື້ນີ້ກໍມີພ້າແຫຼມໝາກໜຶ່ງ ມາຖາງຫຍ້າພັງ ຫຍ້າພັງອັນນີ້ນະ. ຫຼັງຈາກກູ້ເຂົ້າມາຮອດໄລຍະນີ້ກໍໄດ້ຫຼາຍເດືອນແລ້ວ. ຫຍ້າກໍຍາວສ່ຳນີ້ເນາະ. ອັນນີ້ຢູ່ບ້ານເຮົາເອີ້ນຫຍ້າພັງ ອອກຢູ່ຕາມຄັນນາ. ມື້ນີ້ກໍໄດ້ມີໂອກາດມາແພ້ວມາຖາງ. ອີກບໍ່ດົນບໍ່ນານກໍຊິໄດ້ໄຖ. ສຳລັບນາບ່ອນນີ້ກໍນານໄດ້ເຮັດແດ່. ຖ້າວ່າເຮັດໄວ ມັນກໍຈະເປັນກ່ຽວໄວ ກໍຈະເອົາບໍ່ທັນ ເປັນໄວຫຼາຍ. ໂຕນົກໂຕໜູກໍມາກິນໝົດ. ແຕ່ລະປີກໍໄດ້ເກັບກ່ຽວຢູ່ບ້ານພຸ້ນແລ້ວ ແລ້ວຈັ່ງໄດ້ມາກ່ຽວຢູ່ທີ່ນີ້. ແລ້ວຄັນມັນເປັນພ້ອມກັນຢູ່ບ້ານພຸ້ນ ມັນກໍຈະບໍ່ມີເວລາມາເອົາ. ແຕ່ລະປີໃສ່ເຂົ້ານີ້ກໍແມ່ນໃສ່ເຂົ້າດໍ. ມື້ນີ້ກໍອາກາດຮ້ອນໆເດ້ມື້ນີ້ ເຖິງອາກາດຈະຮ້ອນກໍຕ້ອງໄດ້ອົດທົນ ເພາະວ່າເປັນຊາວໄຮ່ຊາວນາ. ສຳລັບດິນນາບ່ອນນີ້ກໍແມ່ນດິນປົນຊາຍ, ຊັ້ນເທິງຈະເປັນດິນ, ຊັ້ນລຸ່ມຈະເປັນຊາຍ ແລະ ໃນເວລາໄຖມັນກໍບໍ່ຍາກປານໃດ, ຈະໄດ້ໄຖຕອນບໍ່ມີນ້ຳ. ນາທົ່ງນີ້ກໍໄດ້ເຮັດມາຕັ້ງແຕ່ດົນແຕ່ນານແລ້ວ. ຄັນຄິດໄລ່ເວລາຕັ້ງແຕ່ເລີ່ມມາບຸກເບີກທຳອິດນີ້ກໍໄດ້ຫຼາຍປີພໍສົມຄວນລະ, ເກືອບຮອດ 30 ປີລະ. ແຕ່ກີ້ກໍແມ່ນພໍ່ແມ່ນແມ່ມາຖາງເຮັດສວນເຮັດໄຮ່ທຳມະດານີ້ແຫຼະ. ແຕ່ວ່າກໍໄດ້ຈັບຈອງພື້ນທີ່ມາຕັ້ງແຕ່ນັ້ນມາ ແລ້ວເຮັດນາ. ສຳລັບເຮັດນານີ້ກໍເຮັດມາໄດ້ປະມານ 14-15 ປີນີ້ແຫຼະ, ກໍຫຼາຍປີແລ້ວເດ້. ແລ້ວປູກເຂົ້າກໍໄດ້ປະມານ 10 ເປົານີ້ແຕ່ລະປີ, ເພາະວ່າເຮົາບໍ່ໄດ້ມີເວລາມາເຮັດ, ມີເວລານ້ອຍ, ໃຊ້ເວລາສັ້ນ, ປູກກໍພໍແຕ່ໄດ້ກິນ. ນາທົ່ງໃຫຍ່ແທ້ກໍຢູ່ບ້ານພຸ້ນ ປະມານ 1 ເຮັກຕານີ້ແຫຼະ ເນື້ອທີ່ມັນ. ອັນນັ້ນກໍໄດ້ເຂົ້າແຕ່ລະປີກໍປະມານ 80 ເປົາ, ເປົາໜຶ່ງປະມານ 45 ກິໂລ. ຈະເປັນນາເຂົ້າໄກ່ນ້ອຍປູກຢູ່ພຸ້ນ. ນາບ່ອນນີ້ກໍແມ່ນໄດ້ເຮັດແທນໄຮ່ ເພາະວ່າແຕ່ກີ້ເຄີຍເຮັດໄຮ່ ແຕ່ປັດຈຸບັນນີ້ກໍບໍ່ໄດ້ເຮັດໄຮ່ແລ້ວ. ແຮງງານ ກໍມີນາບ່ອນນ້ອຍໆນີ້ເຮັດແທນໄຮ່ ເຖິງວ່າໄດ້ນ້ອຍກໍຢ່າ. ແຕ່ປົກກະຕິແລ້ວ ແສງລະທົມກໍບໍ່ໄດ້ມີເວລາມາເຮັດນາແບບນີ້ດອກ. ແຕ່ວ່າປີນີ້ກໍຍ້ອນວ່ານ້ອງຊາຍຖືກເກີດອຸບັດຕິເຫດ ບໍ່ສາມາດມາເຮັດນາໄດ້ປີນີ້. ສະນັ້ນ ວັນເສົາວັນທິດ ຂ້າພະເຈົ້າເອງຈຶ່ງໄດ້ຕັດສິນໃຈມາເຮັດເນາະ. ແຕ່ປີນີ້ບາງທີຂ້າພະເຈົ້າເອງກໍຈະມີເວລາມາຖາງຫຍ້າຮອດໄລຍະນີ້ ໄລຍະຕໍ່ໄປກໍບາງທີກໍຊິມີເວລາມາອີກ ບາງເທື່ອກໍຊິບໍ່ມີເວລາມາ. ຕອນນີ້ກໍແດດຮ້ອນພໍສົມຄວນຕອນນີ້ນະ ເພາະວ່າຝົນບໍ່ຕົກແດ່. ຖ້າວ່າຝົນຕົກກໍອາດຈະບໍ່ຮ້ອນປານນີ້. ອຸນຫະພູມຕອນນີ້ກໍປະມານ 38 ອົງສາ ຖືວ່າຮ້ອນພໍສົມຄວນ. ມື້ໃດແດດຮ້ອນແບບເຈັບໆແນວນີ້ ຕອນແລງມາມັກຈະມີຝົນຕົກແຮງ, ແຕ່ບໍ່ຮູ້ວ່າແລງມື້ນີ້ຝົນຊິຕົກຫຼືບໍ່. ຕອນນີ້ກໍເຖິງເວລາ 10 ໂມງເຊົ້າ. ກໍຍັງມີເວລາອອກແຮງງານຫຼາຍຊົ່ວໂມງຢູ່ ອາດຈະແລ້ວຢ່າງແນ່ນອນ ບໍ່ແລ້ວບໍ່ກັບມື້ນີ້ນະ. ເວລາກັບບ້ານມື້ນີ້ກໍອາດຈະແມ່ນ 5 ໂມງແລງ. ມື້ນີ້ກໍໄດ້ເອົາລົດລົງມາຮອດຕູບຮອດນາພີ້. ຖ້າຫາກວ່າມີຝົນຕົກຕອນແລງ ອາດຈະຍາກພໍສົມຄວນ ເວລາເຮົາຂຶ້ນພູເນາະ ເພາະວ່າທາງອາດຈະມື່ນ. ຜູ້ທີ່ມາເຮັດນາຫ້ວຍເຢັນນີ້ ກໍມີຢູ່ສອງຄອບຄົວ. ບ່ອນນີ້ກໍເປັນຂອງຄອບຄົວນ້ອງຊາຍຂອງຂ້າພະເຈົ້າເອງ. ອີກບ່ອນໜຶ່ງ ກາຍຈາກນາເຮົານີ້ເມືອທາງເໜືອ ກໍມີນາທ່ານຄຳພັນ ແລະ ນາງດີເນາະ. ທາງຫາງນາເຮົານີ້ກໍແມ່ນນາເພິ່ນຄືກັນ. ທົ່ງນາເຮົານີ້ກໍເປັນທົ່ງທີ່ຢູ່ເຄິ່ງກາງ. ມາເຮັດນາຢູ່ທີ່ນີ້ກໍໄຄແດ່ ແຕ່ມີຄູ່ ຢູ່ທາງລຸ່ມກໍແມ່ນນາເພິ່ນ ຢູ່ທາງເທິງກໍແມ່ນນາເພິ່ນ. ຖ້າວ່າມີແຕ່ຜູ້ດຽວມາເຮັດ ມັນກໍຊິເຫງົາຊິຢ້ານ ກໍລະນີພົບພໍ້ແນວຫຍຸ້ງຍາກ ມັນກໍອາດຈະບໍ່ມີຜູ້ມາຊ່ວຍ. ສະນັ້ນ ຜູ້ທີ່ມາເຮັດນານຳກັນຢູ່ທີ່ນີ້ ກໍຕ້ອງໄດ້ມີຄວາມສາມັກຄີຮັກແພງກັນ. ມີຫຍັງກໍຕ້ອງຊ່ວຍເຫຼືອກັນ ເບິ່ງແຍງກັນໃນຍາມຫຍຸ້ງຍາກ. ສຳລັບນາຫ້ວຍເຢັນທົ່ງນີ້ ມັນກໍມີນ້ຳໄຫຼຢູ່ຕະຫຼອດ. ນ້ຳນີ້ກໍໄຫຼລົງໄປປ່ອງໃສ່ນ້ຳແຫງ່ ຫຼືວ່າຄຸ້ມບ້ານໂພນສີ ເຊິ່ງເປັນຄຸ້ມໜຶ່ງທີ່ຂຶ້ນກັບບ້ານມີໄຊ. ຄັ້ງລ່າສຸດທີ່ຂ້າພະເຈົ້າໄດ້ມານາຫ້ວຍເຢັນຜ່ານມານັ້ນ ກໍຄືເດືອນ 9 ປີ 2023. ຂ້າພະເຈົ້າເອງກໍໄດ້ມາມອຍເບິ່ງນາຫ້ວຍເຢັນ ເພາະວ່າບໍ່ໄດ້ມາດົນແລ້ວ. ແຕ່ວ່າໄລຍະນັ້ນ ເພິ່ນໄດ້ທະລຸທາງຕັ້ງແຕ່ບ້ານມີໄຊລົງໄປຮອດບ້ານນ້ຳແຫງ່ແລ້ວ ຖືວ່າລົດໄປໄດ້ລະ. ແລ້ວຂ້າພະເຈົ້າເອງກໍແມ່ນລົງໄປກາຍທາງນາຫ້ວຍເຢັນ ລົງໄປໃກ້ບ້ານນ້ຳແຫງ່ພຸ້ນ ມອຍເຫັນ ແນມເຫັນບ້ານນ້ຳແຫງ່ຢູ່ ຈຶ່ງຮູ້ຈັກວ່າກາຍຫ້ວຍເຢັນໄປ. ສຸດທ້າຍຂ້າພະເຈົ້າເອງກໍໄດ້ກັບຄືນມາ ຈົນມາເຫັນທາງສາມແຍກບ່ອນໜຶ່ງ ຈຶ່ງຮູ້ໄດ້ວ່າທາງນີ້ແມ່ນທາງລົງມານາຫ້ວຍເຢັນ. ຂ້າພະເຈົ້າມາມື້ນີ້ກໍບໍ່ຫຼົງ ຖືວ່າມາຖືກທາງເລີຍ ຈົນຮອດນາຫ້ວຍເຢັນພີ້ ໄດ້ດັບຈັກລົດຈັກຕັ້ງແຕ່ທາງແຍກພຸ້ນລົງມາ ເພາະວ່າມັນທາງຊັນຫຼາຍ. ຢູ່ທີ່ນີ້ອາກາດສົດໃສດີ ປອດໄພຈາກສານພິດ ເຮັດໃຫ້ຫາຍໃຈງ່າຍ ຫາຍໃຈສະດວກ. ສຳລັບຫຍ້າທີ່ອອກຢູ່ຕາມຄັນນານີ້ ສ່ວນຫຼາຍກໍແມ່ນຫຍ້າພັງ ຫຼືວ່າຫຍ້າຂິວ ເພາະວ່າແຕ່ລະທ້ອງຖິ່ນມັນກໍເອີ້ນຊື່ຕ່າງກັນ. ແຕ່ຫຍ້າຊະນິດນີ້ ມັນກໍຈະເປັນພືດລົ້ມລຸກແຫຼະເນາະ ເພາະວ່າເວລາເຮົາຖາງໄປ ເອົາປະໄວ້ດິນ ມັນກໍປົ່ງຂຶ້ນມາໄດ້ເນາະ ແລະ ຫຍ້າອັນນີ້ນີ້ກໍເປັນຝຸ່ນທີ່ດີໃຫ້ແກ່ພືດ ຖ້າວ່າມັນເນົ່າມັນເປື່ອຍໄປ. ມື້ນີ້ກໍແມ່ນໄດ້ເອົາພ້າຖາງເອົາ ເພາະວ່າບໍ່ມີຈັກຕັດຫຍ້າ. ຈັກຕັດຫຍ້າ ຈະຢູ່ເຮືອນພໍ່ແມ່ຢູ່ບ້ານມີໄຊພີ້ນະ. ແລ້ວກໍບໍ່ທັນໄປເອົາມື້ນີ້ ເພາະວ່າຂ້າພະເຈົ້າເອງໄດ້ລຸກໂພນສະຫວັນພຸ້ນມາ ແລ້ວກໍມານາຫ້ວຍເຢັນນີ້ເລີຍ. ໄລຍະທາງອອກໂພນສະຫວັນມານາຫ້ວຍເຢັນນີ້ກໍປະມານ 40 ກິໂລແມັດ ປະມານນັ້ນແຫຼະ. ແຕ່ວ່າສວຍແລ້ວຈັ່ງອອກມາ ແລ້ວກໍແມ່ນກາຍມາພີ້ເລີຍ. ຄັນຖ້າວ່າໄປແວ່ຢູ່ເຮືອນພໍ່ແມ່ຢູ່ບ້ານມີໄຊຫັ້ນຢູ່ ມັນກໍຈະເສຍເວລາໄປຫຼາຍ. ຂ້າພະເຈົ້າມານາມື້ນີ້ ພໍ່ແມ່ຢູ່ບ້ານມີໄຊຫັ້ນກໍບໍ່ໄດ້ຮູ້ເລີຍ ເພາະວ່າເພິ່ນກໍບໍ່ໄດ້ມີໂທລະສັບເດ້. ມີແຕ່ເລີກວຽກເລີກງານມື້ນີ້ນີ້ແຫຼະ ຈັ່ງຊິກັບເມືອນອນເຮືອນພໍ່ແມ່ຢູ່ບ້ານມີໄຊຫັ້ນ. ມື້ນີ້ກໍຈະຖາງຫຍ້າອອກຕາມຄັນນາ ແລ້ວກໍຕາມແຄມນາ ແລ້ວກໍຈະຕັດຫຍ້າຊະນິດທີ່ມີໜາມອອກຈາກກາງນາ ເປັນຕົ້ນກໍແມ່ນຕົ້ນໝາກເຂືອຈັ່ງຊີ້ແຫຼະ. ເອົາ ບັດນີ້ອອກແຮງງານເມື່ອຍແລ້ວ ເຖິງເວລາພັກຜ່ອນ ພັກຜ່ອນເອົາແຮງຈັກເລັກຈັກນ້ອຍກ່ອນ. ບັດນີ້ທັງເມື່ອຍແລ້ວກໍທັງຮ້ອນ. ໂອ້ຍ ມື້ນີ້ລືມຊື້ສະປອນເຊີມາດື່ມເດ້. ບໍ່ໄດ້ດື່ມແນວອື່ນນີ້ກໍພໍຢູ່ໄດ້ ແຕ່ວ່າສິ່ງສຳຄັນແລ້ວ ບໍ່ໃຫ້ຂາດນ້ຳ. ຖ້າວ່າບໍ່ໄດ້ດື່ມນ້ຳແລ້ວແມ່ນຢູ່ບໍ່ໄດ້ແທ້ໆ. ຄົນເຮົາມັນຕ້ອງມີການເຮັດວຽກ ຕ້ອງມີການພັກຜ່ອນ. ຖ້າບໍ່ມີການພັກຜ່ອນ ສຸຂະພາບກໍອາດຈະບໍ່ດີ. ບັດນີ້ກໍມາສືບຕໍ່ຖາງຫຍ້າ ຕັດຕົ້ນມະເຂືອທີ່ມີໜາມອອກ ເພາະວ່າບໍ່ໃຫ້ມັນປັກຕີນ. ໃນການຖາງປ່ານີ້ ມັນກໍບໍ່ຄ່ອຍຈະໄດ້ຜົນດີພໍປານໃດ ກໍພໍແຕ່ບໍ່ໃຫ້ມັນຮົກແຮງ ເພາະວ່າພ້ານີ້ມັນພ້າສັ້ນຫຼາຍ. ໜາມມະເຂືອ ປ່ອຍໄວ້ບໍ່ໄດ້ ອັນນີ້ນະ ດຳນາບໍ່ໄດ້. ປ່ອຍແນວນີ້ລະດຳນາບໍ່ໄດ້ເດ້. ໜາມປັກທີ່ມັນບໍ່ເອົາອອກ. ອັນນີ້ກໍແມ່ນເຫັດປວກ ໃບບັກໃຫຍ່ໆ ມັນບານແລ້ວອັນນີ້. ຕົ້ນຫຍ້າຕ້ອງຖາງອອກຕາມແຄມຮ່ອງນີ້ແຫຼະ. ສຳລັບຕົ້ນໄມ້ນີ້ກໍບາງຊະນິດກໍບໍ່ໄດ້ຕັດມັນ ເພາະວ່າມັນຈະເປັນບ່ອນກັນຕາຝັ່ງເຈື່ອນເດ້. ເຫັດປວກນີ້ກໍແມ່ນອອກຫຼາຍພໍສົມຄວນ. ນອກຈາກອອກຢູ່ໂພນປວກ ອອກຢູ່ຄັນນາແລ້ວ ກໍຍັງມາອອກຢູ່ກາງນາອີກ. ແຕ່ວ່າມັນບານຢາກແກ່ລະ. ຖ້າວ່າມາເຫັນປະມານ 3-4 ມື້ຫຼັງຫັ້ນ ກໍຈະໄດ້ເຫັດທີ່ມີຄຸນນະພາບສູງຢູ່ ເພາະວ່າມັນບໍ່ທັນແກ່ ບໍ່ທັນບານຫຼາຍ. ນີ້ຖາງຫຍ້າແລ້ວແລ້ວບາດນີ້. ຂັ້ນຕອນຕໍ່ໄປກໍຊິໄດ້ເອົາໃບໄມ້ ເອົາຕົ້ນຫຍ້າທີ່ຖາງໄວ້ກາງນານັ້ນອອກໄປນອກ ເພື່ອບໍ່ໃຫ້ມັນຢູ່ກາງນາ. ເປັນຕົ້ນກໍແມ່ນໜາມນີ້ແຫຼະນີ້ ໜາມມະເຂືອນີ້ ຄັນປະໄວ້ມັນຈະປັກຕີນ ບໍ່ສາມາດລົງດຳນາໄດ້ ເພາະວ່າໄທບ້ານເຮົາລົງດຳນານີ້ມັນຕ້ອງໄດ້ປົດເກີບ ສ່ວນຫຼາຍຈະປົດເກີບລົງ ຈະບໍ່ໄດ້ໃສ່ເກີບເວລາດຳນາ. ອັນນີ້ກໍເປັນທົ່ງນ້ອຍ ນາບ່ອນນີ້ເນາະ ປູກເຂົ້າກໍໄດ້ປະມານແປດເປົາເກົ້າເປົານັ້ນແຫຼະ ເປົາໜຶ່ງ 40 ກິໂລຫັ້ນ ແຕ່ລະປີ. ເພິ່ນຈະໃສ່ເຂົ້າດໍ. ສ່ວນນາທົ່ງໃຫຍ່ຢູ່ບ້ານເພິ່ນແລ້ວແຕ່ອາທິດແລ້ວພຸ້ນ ເພາະວ່າເຈົ້າຂອງນາຫັ້ນເປັນເຈັບ ເກີດອຸບັດຕິເຫດ ແລ້ວກໍແມ່ນໄດ້ຂໍກິນເຫື່ອກິນແຮງນຳຊາວບ້ານມີໄຊ ເພິ່ນກໍໄດ້ປຸ້ມລຸມມາຊ່ອຍ ສຸດທ້າຍກໍສຳເລັດເນາະ. ເຮົາກໍຂໍຂອບອົກຂອບໃຈນຳພີ່ນ້ອງຊາວບ້ານມີໄຊເຮົາໝົດທຸກຄົນແຫຼະ ທີ່ໄດ້ທຸ່ມເທເຫື່ອແຮງ ທີ່ໄດ້ມາອຸທິດຕົນເອງຊ່ອຍຄອບຄົວພໍ່ແມ່. ຂ້າພະເຈົ້າເອງໃນນາມລູກຫຼານຂອງເຮືອນນັ້ນເນາະ ກໍຂໍສະແດງຄວາມຮູ້ບຸນຄຸນ ຂໍສະແດງຄວາມຮູ້ບຸນຄຸນມາຍັງພໍ່ແມ່ພີ່ນ້ອງຊາວບ້ານມີໄຊ ໂອ້ ທຸກຄົນເນາະ ເປັນຕົ້ນກໍແມ່ນນັບແຕ່ຂັ້ນການຈັດຕັ້ງລົງຮອດແຕ່ລະຄອບຄົວ. ສ່ວນແຮງງານທີ່ບັນດາທ່ານໄດ້ມາຊ່ອຍນັ້ນ ຂ້າພະເຈົ້າເອງກໍຂໍສະແດງຄວາມຮູ້ບຸນຄຸນອັນລົ້ນເຫຼືອ ຢ່າງບໍ່ມີວັນຫຼົງລືມໄດ້. ມາຢູ່ທີ່ນີ້ກໍແມ່ນພື້ນທີ່ເລິກພໍສົມຄວນເນາະ ຢູ່ແຄມຫ້ວຍ ສັນຍານໂທລະສັບກໍລົງມາບໍ່ເຖິງ. ບັດນີ້ກໍເຖິງຂັ້ນຕອນເກັບຫຍ້າພັ້ງທີ່ຖາງອອກຈາກຄັນນານັ້ນ ໄປຖິ້ມອອກນອກນາ. ບັດນີ້ຖາງຫຍ້າຄັນນາໝົດແລ້ວບັດນີ້ ນີ້ ບໍ່ຫົກລະ. ສ່ວນຄັນນາຫັ້ນ ບາງຂັ້ນຕອນມັນຕ້ອງໄດ້ໄຖກ່ອນ ແລ້ວຈັ່ງຄ່ອຍເຮັດໄດ້ ຈັ່ງຄ່ອຍແປງໄດ້. ຕອນນີ້ກໍມາຊົມທຳມະຊາດກ່ອນ ປ່າໄມ້ໄລ່ ອັນນີ້ ນີ້ ນີ້ ຫ້ວຍນ້ຳ ມີນ້ຳໄຫຼ. ນ້ຳຢາກຂຸ່ນໆແດ່ມື້ນີ້ ເພາະວ່າເພິ່ນດຳນາຢູ່ເທິງຫັ້ນ ມັນມີນາທົ່ງໜຶ່ງຢູ່ທາງເທິງ ເຮັດໃຫ້ນ້ຳຂຸ່ນ. ອັນນີ້ແມ່ນຕົ້ນໝາກເທີນ ນີ້ ມີຕົ້ນໝາກເທີນຕົ້ນໜຶ່ງ ໝາກມັນກໍເປັນກິນຢູ່ເດ້ ແຕ່ວ່າຊ່ວງນີ້ກໍບໍ່ທັນເປັນກິນດອກ ໝາກມັນນະ. ອີກປະມານ 2 ເດືອນຂ້າງໜ້າ ໜ້າຈະເປັນກິນ ໝາກເທີນ. ລົດຊາດມັນຫວານສົ້ມ ໜ່ວຍສຸກເນາະ. ຖ້າວ່າໜ່ວຍດິບມັນກໍຈະສົ້ມ. ໝາກໄມ້ທຳມະຊາດເປັນຫຼາຍປີນີ້ ຢູ່ເທິງພຸ້ນເດ້ ສ່ຳຊິກິນຮອດຍາມມັນສຸກ. ໝາກເທີນ ໜ່ວຍດິບກໍເປັນສີຂຽວ ໜ່ວຍສຸກມັນຈະເປັນສີເຫຼືອງ ສີແດງ ຈັ່ງຊີ້ແຫຼະເນາະ. ມີປ່າໄມ້ໄລ່ ບໍ່ຖາງມັນ ປະໄວ້ກິນໜໍ່. ອັນນີ້ກໍ ກໍໝາກໂອ້ຍ ຫຼືວ່າໝາກສີດາເນາະ ມັນກໍຍັງບໍ່ທັນສຸກນະ. ອັນນີ້ອີກປະມານ 3 ເດືອນຂ້າງໜ້າພຸ້ນ ອາດຈະສຸກ 3-4 ເດືອນຂ້າງໜ້າພຸ້ນແຫຼະ. ຕອນນີ້ມັນກໍຍັງໜ່ວຍນ້ອຍຢູ່. ຮອດລຸ່ມພຸ້ນແຫຼະ ແດນມັນ. ສ່ວນອັນໄຖໄປຫັ້ນກໍບໍ່ແມ່ນຂອງເຮົາລະ. ປະມານອາທິດຕໍ່ໄປ ຈຶ່ງຈະຫາທ່ານຄຳພັນເພິ່ນມາໄຖໃຫ້, ແຕ່ມື້ອື່ນນີ້ກໍຊິໄດ້ເອົານ້ຳມັນມາໃຫ້ເພິ່ນ.